ຄລິບຕໍ່ຄລິບຕໍ່ ບາງທີມັນຍາວໂພດ ຫຼາຍນາທີ ຈະໄດ້ຕັດ ເພິ່ນຫຼາຍນາທີ ມັນອັບໂຫຼດຊ້າໆ ເຄື່ອງໂທລະສັບມັນຮ້ອນ ແລ້ວມັນກະຊ້າ ແມ່ນ ເປັນເຄື່ອງດົນແດ່ເລີຍເນາະ. ເວົ້າເລື່ອງເຮືອນເພິ່ນກະຖືວ່າ ຖ້າເຮັດໝ່ອງນີ້ເພິ່ນກະຊິໄປປູກກະຕ໊ອບແຖວນີ້ແຫຼະຢູ່ກ່ອນ ເພິ່ນວ່າ ກະພໍຊິໄດ້ຢູ່ແຖວນີ້ແຫຼະ ທາງພຸ້ນກະມີ ທາງນີ້ກະມີດອກ ໝ່ອງປູກກະຕ໊ອບເພິ່ນກະບໍ່ໄດ້ອັນນີ້ດອກ. ຄັນວ່າ ຄັນມີຜູ້ຫຼັກຜູ້ໃຫຍ່ເຮັດໃຫ້ອີ່ຫຼີດອກວ່າ ບ່າວນົງກະຖາມໄປຊັ້ນແຫຼະ ບາງເທື່ອບຸນຮອດຈອດເຖິງກັນເນາະ. ແມ່ນ. ບໍ່ແນ່ເດ້ ເທື່ອບຸນຂ້ອຍກະຮອດກັບເພິ່ນ ບຸນເຈົ້າກະຮອດກັບເພິ່ນ. ແມ່ນ. ເທື່ອ ຫ້ວຍ ຫຼາຍຄົນມາຖ່າຍບໍ່ໄດ້ເຮືອນຈັກເທື່ອ ຫາຂ້ອຍມາຖ່າຍພັດໄດ້ເຮືອນ ໂອ້ຍ ແມ່ນ. ກະບໍ່ແນ່ບໍ່ນອນ ທຸກສິ່ງທຸກຢ່າງເນາະ ຂຶ້ນກັບຜູ້ຫຼັກຜູ້ໃຫຍ່ເພິ່ນອີ່ຕົນດູ ອີ່ຕົນສົງສານ ເອີ້ນວ່າອີ່ຕົນສົງສານ ແມ່ນ ເຫັນຄວາມທຸກຍາກ ເຫັນຄວາມລຳບາກຂອງອ້າຍເພິ່ນ. ຄັນວ່າເພິ່ນ ວ່າເພິ່ນມັກແບບໃດ ເຮົາກະບໍ່ມີຄຳປະຕິເສດ. ແລ້ວແຕ່ເພິ່ນບອກ ແລ້ວແຕ່ເພິ່ນແນະນຳ ໄປ ແລ້ວແຕ່ເພິ່ນແນະນຳ. ເຮົາໄປທຳຕາມເພິ່ນບອກ ຊວນທຸກແນວໂລດນະ. ໂອເຄ ໂອເຄ ເຮົາບໍ່ ໂອເຄ ຂັດ. ອັນ ໂອ້ ຈັກແມັດເນາະ ອັນນີ້ຈັກແມັດສະເຮືອນເຈົ້າ? ລາຍນີ້ຄືຊິຫຼາຍແມັດເດ້ເນາະ ລາຍນີ້ ລວມກັນສອງຫ້ອງ 6 ແມັດ. ໂອ້ ທັງຍາວ 6 ແມັດ 6 ແມັດ ທັງກວ້າງ 3 ແມັດ. ອໍ ອັນນີ້ 6 ແມັດ. ແມ່ນ. ໄປທາງພຸ້ນ 3 ແມັດ 3 ແມັດ. ຖ້າເຮັດໃໝ່ປຶບ ຫຍັບມາປະມານຕີນ ຫຍັບມາພີ້ ຫຍັບມາພີ້ ແລ້ວກະທາງພຸ້ນກະພຸ້ນ ຮອດທາງຄົວ. ເດ້ 4 ຄູນ 5 ກະຄັກ 5 ຄູນ 5 ກະຄັກບໍ່? ກະບໍ່ໄດ້ໃຫຍ່ເນາະ ກະແລ້ວແຕ່ເພິ່ນເນາະ ວ່າເພິ່ນຊິເອົາເທົ່າໃດ. ເພິ່ນເຮັດໃຫ້ແບບໃດກະເອົາ ກະຢູ່ ເຮົາກະ ຄັນຊິວ່າແປງໂຕນີ້ ມັນກະຄືແບບ ຄັນຊິວ່າແປງ ມັນກະຄື ມັນກະຕ່ຳຄືເກົ່າ. ແປງຍາກ. ຄັນຊິຍົກກະຈັກຊິ ແມ່ນຄວາມເຈົ້າ ມັນແປງຍາກນະ. ຄັນວ່າຕີນມັນສູງແລ້ວ ເຮົາມາ ມີແຕ່ວ່າມາຊື້ແປ້ນ ມາຊື້ອັນນີ້ ມາແອ້ມໃຫ້ເພິ່ນດີໆ ອັນໄດ້ ອັນນັ້ນແປງ ໄດ້ ແມ່ນ. ແຕ່ວ່າອັນນີ້ ໂຕນີ້ຄັນຊິເພິ່ນວ່າຢາກໃຫ້ມັນສູງ ຢາກໃຫ້ມັນສູງກໍຄືຕ້ອງເຮັດໃໝ່ແຫຼະເນາະ. ແມ່ນ. ຄັນຊິຍົກໂຕນີ້ສູງກໍຕໍ່ເສົາ ກໍບໍ່ແມ່ນແລ້ວ ຕໍ່ເສົາໃໝ່. ນີ້ແຫຼະພີ່ນ້ອງ ບັນຫາເພິ່ນກໍເລີຍ ຄັນໄມ້ພວກເສດໄມ້ພວກນີ້ມັນກໍໃຊ້ໄດ້ຢູ່ ຄັນວ່າມ້າງອອກເບິດກໍມາເຮັດໄມ້ເສັ້ນ ເພິ່ນກໍໄດ້ຫຼາຍເດ້ ໄມ້ເສັ້ນນີ້ບໍ່ແມ່ນວ່າໄດ້ນ້ອຍໄດ໋. ໄມ້ຄື ເອົາ ຈັ່ງວ່າກັນ. ດຽວຊິມາເລື້ອຍໆດອກ ເທື່ອມີຂ່າວດີຊິມາຖາມໜຶ່ງ. ຖ້າເພິ່ນວ່າໂອເຄ ຊ່ອຍບໍ່ ເປັນຕາໄດ້ບໍ່ ແຕ່ວ່າເລື່ອງເສົານີ້ ເພິ່ນຮັບແລ້ວວ່າເສົາລະ 500 4 ແມັດ 5. ໂອ້ ແຕ່ວ່າໄມ້ເຄື່ອງນັ້ນ ເຮົາຍັງບໍ່ໄດ້ບອກກັບເພິ່ນ. ອັນນີ້ເວົ້າແຕ່ເລື່ອງເສົາ ເວົ້າແຕ່ເລື່ອງເສົາຢ່າງດຽວ. ແຕ່ວ່າກະຊ່າງບ້ານເຮົາກໍມີເດ້ເນາະ. ມີ. ຊ່າງທີ່ເຂົາເຮັດເຮືອນລົດຈະນານີ້ເນາະ. ມີ. ເພິ່ນເອົາແພງບໍ່ຕອນນະ? ເວົ້າເລື່ອງສ້າງເຮືອນນັ້ນນະກະ ແຕ່ວ່າເຮືອນເພິ່ນໃຫຍ່ເນາະ. ເຮືອນເພິ່ນໃຫຍ່ ແຕ່ວ່າມັນກະຊິແພງແດ່ຢູ່ ແພງແດ່ແຫຼະ. ກະຖ້າວ່າເຮັດນ້ອຍເພິ່ນກະບໍ່ໄດ້ວ່າໃຈຈືດໃຈດຳປານນັ້ນດອກເນາະ. ຄັນເຮັດນ້ອຍເພິ່ນກະບໍ່ໄດ້ເອົາຄົນຫຼາຍ ອັນນັ້ນເພິ່ນອາດຈະເອົາຄົນຫຼາຍ ເພາະວ່າເຮືອນຫຼັງໃຫຍ່. ແມ່ນ. ເຂົ້າໃຈ. ແລ້ວບັດນີ້ພື້ນເພິ່ນກະເທຊີມັງພ້ອມເນາະ. ແມ່ນ. ເທຊີມັງບໍ່ ໂອ້ ແໜ້ນໜາຖາວອນຄັກຢູ່. ຄັກຫັ້ນແຫຼະ. ຄັກໆໆ ແໜ້ນໜາ ຖາວອນຢູ່ ເພິ່ນກະເຮັດກະຄັກ. ພື້ນອັນນີ້ແຫຼະ ເພິ່ນກໍຢາກ ເຮືອນຫຼັງນ້ອຍນີ້ກໍອ້າຍນີ້ແຫຼະເຮັດໃຫ້ເຮົາກໍໄດ້. ໂອ້ ໃຫ້ເພິ່ນປາດໃຫ້ເສົານະກະ ໃຫ້ເພິ່ນເຮັດໃຫ້ເນາະ. ຊັ້ນໃຫ້ອ້າຍເພິ່ນເຮັດໄດ້ເລີຍເນາະ ເຮັດເຮືອນຈັ່ງນີ້. ໃຫ້ອ້າຍເພິ່ນເຮັດໃຫ້ເລີຍກໍໄດ້ ບໍ່ເປັນຫຍັງ. ເພິ່ນກໍເປັນຊ່າງເນາະ. ເພິ່ນກໍເຮັດໄດ້ ເພິ່ນກໍເຮັດໄດ້ວ່າຊັ້ນ. ຫ້ວຍ ບໍ່ຕ້ອງໄປຫາໄກຊັ້ນ. ເອີ ບໍ່ໄດ້ໄປຫາໄກດອກ. ຄັນວ່າມີໂຄງການມາວ່າໃຫ້ເຮົາເຮັດ ເນາະ ຄັນມີໂຄງການ ເຮົາກໍຕ້ອງໄດ້ໄປປຶກສານຳອ້າຍເພິ່ນຢູ່ແລ້ວວ່າເພິ່ນ ໂອ້ ໃຫ້ເພິ່ນຄິດລອກຄິດລາຍໄມ້ແປ້ນ ໄມ້ເສັ້ນໄມ້ນີ້ເນາະ ໄມ້ຄືໄມ້ຂາວ ໄມ້ຄັນສະຍົວ ຂໍແຕ່ໃຫ້ຜູ້ຫຼັກຜູ້ໃຫຍ່ໂອເຄ ຂໍແຕ່ໃຫ້ຜູ້ຫຼັກຜູ້ໃຫຍ່ໂອເຄນະ ເຮົາຫັ້ນ ບໍ່ຍາກ. ຄືວ່າ ຄືດຽວນີ້ແຫຼະນີ້ ເຮົາກໍໄດ້ຍິນເນາະ ອ້າຍວ່າມື້ນັ້ນວ່າ ເພິ່ນວ່າຢາກເສົາໜຶ່ງຫຼາຍປານໃດ ຖາມເຮົາມື້ນັ້ນເນາະ ເສົາເຮືອນພວກນັ້ນ ເຮົາລະບໍ່ໝັ້ນໃຈ ມັນຫຼາຍຄົນເວົ້າກໍມັນ ກໍເຮົາຈະບໍ່ໝັ້ນໃຈນະ ເຮົາກໍເລີຍໄດ້ມາປຶກສານຳອ້າຍເພິ່ນກ່ອນ. ໂອ້ ທາງອ້າຍເພິ່ນກໍເວົ້າສະເໜີມາກັບເຮົາວ່າ ເສົາໜຶ່ງ 500 ອ້າຍເຮັດໃຫ້. ໂອ້ ປາດໃຫ້ ເສົາໜຶ່ງ 500 ເປັນເສົາກົມ ໜ້າຈະໜາປະມານເສົາ 10 ເສົາໜາ 10 ປະຈັກ ໜາ 15 ນີ້ໃຫຍ່ເດ້. ໜາ 10 ໜາ 12 ປະມານນີ້ແຫຼະ. ໂອເຄ ໄປພີ່ນ້ອງເນາະ ຖືວ່າມື້ໜ້າມື້ໃນຊິມາອີກເທື່ອເນາະ ຊິມາຖາມອີກເທື່ອໜຶ່ງໄປພີ່ນ້ອງ. ຄັນເພິ່ນວ່າ ເອົ້າ ເຮັດໄດ້ ຍອມຊິເອົາຫຼັງນີ້ອອກ ຍອມຫຼັງໂຕນີ້ອອກ ໂອ້ ກໍຊິບໍ່ຈ້າງເພິ່ນຮື້ອີກບໍ່? ຮະ? ຊິບໍ່ຈ້າງເພິ່ນຮື້ອອກອີກບໍ່ຊັ້ນ? ມ້າງແຫຼະ. ເວົ້າເລື່ອງຮື້ນີ້ ເຮົາບໍ່ເວົ້າເລື່ອງຈ້າງໄດ໋ໂຕນີ້ ເຮົາເວົ້າເລື່ອງຫາອ້າຍ. ໂອ້ ບໍ່ຄືເຮັດນີ້ເນາະ. ບໍ່ຄືເຮັດ ມ້າງນີ້ບໍ່ຄືເຮັດ ໝູ່ເຮັດໃຫ້ຟຣີ ແຕ່ກໍບໍ່ຟຣີດອກ ແຕ່ວ່າກໍ ກໍບໍ່ຟຣີດອກ ແຕ່ໝູ່ກໍບໍ່ ເອົາໄວ້ເນາະ ມັນຊິບໍ່ເປ້ບໍ່ເພ ເຮົາກໍໃຫ້ເຂົາຄ່ອຍເຮັດ ຄ່ອຍງັດເນາະ. ເຂົ້າໃຈ ເຂົ້າໃຈ. ເຮົາກໍບໍ່ຫາວ່າຟຣີດອກ ເຮົາກໍບໍ່ຫາວ່າຈ້າງອີກ. ເພິ່ນກໍບໍ່ເອົາແພງຄືເຮັດຫັ້ນແຫຼະ ພໍ່ແມ່ພີ່ນ້ອງ ແຕ່ວ່າເຮົາຂໍເຫື່ອຂໍແຮງເພິ່ນໃຫ້ເພິ່ນມ້າງອອກ ເພິ່ນກໍມ້າງ ແຕ່ວ່າຊິເອົາແພງເພິ່ນກໍບໍ່ດອກ. ມັນກໍຄັນນ້ຳຈິດນ້ຳໃຈເລັກໆນ້ອຍໆ ຕ່າງຊ່ອຍກັນນັ້ນແຫຼະ. ກໍຊິລາວຢູ່ຫວ່າງແສນປາຍນີ້ແຫຼະ. ແສນປາຍ ໃຫ້ໝູ່ ຄ່າທີ່ເພິ່ນມາຊ່ອຍ ກໍບໍ່ແມ່ນ. ເຂົ້າໃຈ ເຂົ້າໃຈ. ເອົ້າ ເພາະວ່າຄັນໄດ້ມ້າງໄດ້ຮື້ອອກນີ້ ມັນຕ້ອງໃຫ້ເຂົາເກັບໃຫ້ ມ້ຽນມັດໃຫ້ຮຽບຮ້ອຍເດ້ ເພາະວ່າເຮົາເຮັດເອງບໍ່ໄດ້ເດ້ ເນາະ. ຄັນຊິໃຫ້ໝູ່ຮື້ອອກມາແລ້ວບັດນີ້ສະກໍຫ້ວຍ ແຕກສະໜ້າໝູ່ກໍບໍ່ໄດ້ແລ້ວ. ບໍ່ໄດ້ເລີຍ ເຮົາ ຕ້ອງມ້ຽນເມັດເກັບຮຽບຮ້ອຍ ເພາະເຮົາກໍເຮັດເອງບໍ່ໄດ້. ແລ້ວວັນນັ້ນກໍຊິ ຈັກວ່າຊິໄດ້ເຮັດກະຕ໊ອບໃຫ້ພ້ອມແລ້ວ. ພໍເຮັດກະຕ໊ອບໃຫ້ ເຂົາກໍພ້ອມເຮັດໃຫ້ໂລດໄດ໋. ໂອ້ ເພາະວ່າເຮົາກໍບໍ່ມີບ່ອນຢູ່ເດ້ເນາະ ເຮົາຈະມ້າງເລີຍ. ເຂົ້າໃຈ ເຂົ້າໃຈ. ເຮົາກໍພ້ອມເຮັດໂລດ. ໂອເຄ ມັນກໍຊິຢູ່ໃນຫວ່າງແສນປາຍໆ 200,000 ນີ້ແຫຼະ. ທັງເຮັດທັງມ້າງ. ເບິ່ງ ຊິເຂົ້າໄປເບິ່ງທາງໃນກ່ອນ. ເຂົ້າເບິ່ງໂລດ ເຮົາກໍ ປາດໂທ້ ພໍ່ແມ່ພີ່ນ້ອງ ຕໍ່ອີກຄລິບ EP 2 ນີ້ເນາະ. ນີ້ລະ ເຮືອນເພິ່ນກໍເປັນແບບນີ້ໄປເນາະ. ແປ້ນນີ້ກໍຍັງໃຊ້ໄດ້ຢູ່ນີ້ ບາງສ່ວນ ແປ້ນເພິ່ນກໍຍັງໃຊ້ໄດ້. ແປ້ນນີ້ຍັງໃຊ້ໄດ້ ແປ້ນນີ້ປະມານ 2 ແມັດກວ່ານີ້ແຫຼະ 3 ແມັດນະ 3 ແມັດ ໂຕນີ້ 3 ໂຕນີ້ 3 ເຮືອນຄົວເພິ່ນທາງພຸ້ນ. ນີ້ເຮືອນຄົວທີ່ ເຮືອນຄົວເພິ່ນນະຕິດເຮືອນເລີຍ. ເຫັນເພິ່ນວ່າ ໂອ້ ຂໍອະນຸຍາດຂຶ້ນ. ຂຶ້ນໂລດ. ນີ້ເຮືອນຄົວເພິ່ນຈັ່ງຊີ້. ໂອ້ ນີ້ໆໆ ເພິ່ນຈັ່ງຊີ້ ພີ່ນ້ອງ. ເພິ່ນກໍມ້ຽນມັດຈົດເຈື່ອພຸ້ນ ເປັນຮຽບຮ້ອຍເບິດທຸກສິ່ງທຸກຢ່າງ ທຳມະດາແຫຼະ ຢູ່ກັນສ່ຳນີ້ເນາະ. ກໍເຢັນຢູ່ໃດ໋ ລົມລວງທາງນີ້ ພີ່ນ້ອງນີ້ ລົມລວງ ແມ່ນ ລົມມາທາງນີ້. ໂອ້ ຄັນວ່າສົມມຸດເນາະ ຄັນເຮັດປຶບໝ່ອງນີ້ ທາງນີ້ເປັນທາງໜ້າ ພີ່ນ້ອງນີ້ ທາງນີ້ທາງໜ້າເດີ ທາງນີ້ທາງໜ້າ ແບບບໍ່ຕ້ອງໃສ່ອັນນີ້ເນາະ. ສົມມຸດວ່າ ບໍ່ໃສ່ຜ້າໄມ້ເຮ້ຍ. ບໍ່ຕ້ອງໃສ່ຜ້າໄມ້ເຮ້ຍ. ສົມມຸດວ່າຂັ້ນຫ້ອງຫັ້ນນະ. ສົມມຸດວ່າຂັ້ນຫ້ອງຊ່ວງນີ້ນະ ຊ່ວງນີ້ເຮົາຂັ້ນຫ້ອງ ຂັ້ນຫ້ອງປຶບ ແລ້ວທາງນີ້ກໍເຮັດເປັນ ເອີ້ນວ່າເປັນມີລະບຽງເນາະ ມີລະບຽງນັ່ງທາງເທິງ. ໂອ້ ນັ່ງຮັບລົມຊົມວິວ. ຖ້າບຸນຮອດຈອດເຖິງ ກໍໃຫ້ມີຜູ້ຫຼັກຜູ້ໃຫຍ່ມາເຫັນເຖາະ ຄລິບວິດີໂອນີ້ນະ. ນີ້ຄັກໆໆ ເສົາກໍຊິວ່າ ອັນນີ້ເສົາກົມ ພີ່ນ້ອງ ເສົາກົມ ເສົາກົມ ເສົາຫຼ່ຽມຊິເປັນຈັ່ງຊີ້ ນີ້ໆ ກັບຕົວພຸ້ນ ພຸ້ນເສົາຫຼ່ຽມ ເສົາຫຼ່ຽມເພິ່ນວ່າ 500 ເພິ່ນວ່າ ເສົາລະ 500 500 ແຕ່ມັນກະ ຊິໃຫຍ່ກວ່ານີ້ ຊິລື່ນນີ້ໜ້ອຍໜຶ່ງ ຊິໃຫຍ່ກວ່ານີ້ ເພາະມັນເປັນເຮືອນມາດຕະຖານຕົວນັ້ນ ເພິ່ນເຮັດມາດຕະຖານຢູ່ ຕົວນີ້ເພິ່ນເຮັດ ຕົວນີ້ກໍມາດຕະຖານສ່ຳນີ້ ມາດຕະຖານສ່ຳນີ້ ຖ້າເຮົາບໍ່ມີ ຖືກ ເຮົາກໍບໍ່ປະຕິເສດຕົວນີ້ ເພາະວ່າເຮົາຈ້າງແພງແດ່ ເຮົາກໍໄດ້ດີ ອັນນີ້ມັນມາໄລ່ແລ້ວກະ ມັນຕົກໂລ 50 ພັນແຕ່ລະເສົາ ໂອ້ ອ້າຍນີ້ແຫຼະປາດໃຫ້ ເຮົາກໍໃຫ້ເພິ່ນ 200,000 ໄມ້ເຮົາເອງ ສີ່ເສົາເນາະ ສີ່ເສົາໃຫ້ເພິ່ນປາດໃຫ້ ໄມ້ກໍໄມ້ໃນນາເຈົ້າ ໄມ້ໃນດິນເຈົ້າ ໃນດິນຂ້ອຍ ນີ້ໄມ້ນີ້ກໍໃຊ້ໄດ້ ພໍ່ແມ່ພີ່ນ້ອງເຫັນບໍ່ເນາະ ນີ້ໄມ້ຕົງນີ້ກໍໃຊ້ໄດ້ເດ້ ແມ່ນບໍ່ຕົງຫຼືໄມ້ຫຍັງເອີ້ນ ຕົວນີ້ເພິ່ນໃສ່ຮ່າງເດ້ນີ້ ທີ່ຈິງອະທີ ເພາະວ່າເພິ່ນກະມີສ່ຳນີ້ ເພິ່ນກະໃສ່ເອົາສ່ຳນີ້ ພໍໄດ້ຕໍ່ສັງກະສີໃສ່ ແມ່ນ ຄືຊິບໍ່ມີຫຍັງມາຕົກໃສ່ສັງກະສີດອກຫວາເນາະ ແມ່ນ ກໍເລີຍບໍ່ໄດ້ເຮັດທີ ນີ້ເສັ້ນນີ້ກໍໃສ່ໄດ້ ຄັນວ່າມ້າງຫັ້ນເນາະ ຄັນວ່າມ້າງຕົວນີ້ອອກ ຄັນໃສ່ໄດ້ຫຼາຍຢູ່ ຄັນບອກຊ່າງເພິ່ນວ່າ ຄັນມ້າງຕົວນີ້ອອກແລ້ວ ເອົາໄມ້ເສດພວກນີ້ໃສ່ນຳແດ່ໄດ້ບໍ່? ແບບວ່າເອີ້ນວ່າປະຢັດງົບຫັ້ນນາ ກໍໄດ້ ເພິ່ນກໍໄດ້ບໍ່ເນາະ? ໄດ້ ໃຫ້ເພິ່ນວ່າ ມ້າງອອກເບິດແລ້ວບັດນີ້ ອັນນີ້ເຮົາເວົ້າກັນຊື່ໆ ມີບໍ່ມີກໍບໍ່ຮູ້ ເພາະວ່າເຮົາມ້າງອອກແລ້ວ ແລ້ວບັດນີ້ເຮົາກໍມາຄິດໄລ່ເຮືອນ ເຮືອນເພິ່ນຊິເອົາສ່ຳໃດ ກວ້າງສ່ຳໃດ ແລ້ວເຮົາກໍວ່າສາມາດເອົາໄມ້ເສັ້ນເສດພວກນີ້ໃສ່ນຳໄດ້ບໍ່ ເພື່ອປະຢັດງົບເນາະ. ແມ່ນ ໄດ້ເບິດ ເຮົາກໍບໍ່ໄດ້ຫ້າມໄດ້ຫວງຕົວໃດ ບໍ່ ແບບວ່າຊ່າງເພິ່ນເຮັດໄດ້ບໍ່ນະ ແມ່ນ ຊ່າງເພິ່ນເຮັດໄດ້ບໍ່ນະ ແບບນີ້ກໍມັນ ຢ້ານວ່າຊ່າງເພິ່ນວ່າ ໂອ້ຍ ຕ້ອງເອົາແບບເປັນຊຸດໃໝ່ເບິດເລີຍ ຢ້ານວ່າແບບນັ້ນ. ບໍ່ ມັນກໍຂຶ້ນກັບເຮົາເນາະ ມັນຂຶ້ນຢູ່ກັບເຮົາ ຂຶ້ນກັບເຮົາວ່າ ເຮົາຢາກເອົາໄມ້ຕົວເກົ່າໃສ່ນຳນະ ດຽວນີ້ ບໍ່ຢາກຊື້ຕົວໃໝ່ຫຼາຍ ມັນກໍຂຶ້ນກັບເຮົາ ຖືກ ມັນກໍຂຶ້ນກັບເຮົາ ຄືອ້າຍເຮົານີ້ລາວຮັບ ເຮົາກໍເວົ້າກັບລາວ ກໍບອກເພິ່ນເນາະ ເຮົາກໍເວົ້າກັບເພິ່ນວ່າ ເອົາຕົວເກົ່າໃສ່ນຳ ຕົວໃໝ່ກໍໃສ່ແຕ່ບ່ອນມັນສຳຄັນ ບ່ອນມັນ ຕົວມັນບໍ່ມີ ຕົວມັນແບບ ມັນບໍ່ມີແລ້ວໃນນີ້ ເຮົາຈັ່ງຊື້ມາເພີ່ມໃສ່ ຖືກ ແຕ່ວ່າແປ້ນນີ້ເຮົາໃສ່ໄດ້ເດ້ນີ້ ໃສ່ໄດ້ຫຼາຍ ໝ່ອງນີ້ກໍຕໍ່ຊິເປັນຫຍັງເນາະ ບັດຄັນມັນໄດ້ແບບ ແມ່ນ ຄັນໄດ້ມັນກວ້າງໆ ກໍເຮົາຕໍ່ໄດ້ແປ້ນນີ້ເນາະ ຕໍ່ໄດ້ ຕໍ່ກັນໄດ້ນີ້ ແຜ່ນນີ້ກັບແຜ່ນເທິງນີ້ ເຮົາຕໍ່ກັນແບບນີ້ໄດ້ ເພາະວ່າເຮົາກໍຕ້ອງໃສ່ຕົວນີ້ໜາໆ ສອງເສັ້ນກໍຕໍ່ ບ່ອນຕໍ່ເຮົາກໍໃສ່ຄູ່ເອົາ ໃສ່ຄູ່ ຖືກໆໆໆ ໂອເຄ ໂອເຄ ອັນນີ້ແຫຼະ ຖາມລາຍລະອຽດໄວ້ ຫາມີບຸນຈອດຮອດເຖິງເຊິ່ງກັນແລະກັນ ພີ່ນ້ອງເອີຍ ຄົວນີ້ ໂອ້ ຄັນເປັນໄປໄດ້ ເປັນເຮັດຄົວຕ່າງຫາກນີ້ແຮ່ງຄັກແຫຼະ. ບໍ່ແລ້ວ ຄັນວ່າໄດ້ສູງ ໄດ້ເຮືອນສູງ ເຮົາກໍຊິເຮັດຢູ່ຕາລາງ ຄົວເນາະ ເຮັດຄົວຢູ່ຕາລາງ ຢູ່ອັນນັ້ນ ອັນນີ້ມັນເກີນໄດ້ຈັ່ງໃດແຫຼະ ມັນເຮັດພໍໄດ້ໃຊ້ເນາະ ເຮົາມີສ່ຳນີ້ກໍເລີຍເຮັດພໍ ເຮົາມີສ່ຳນີ້ ເຮົາກໍເກາະເຮັດສ່ຳນີ້ ເຮັດໄປສ່ຳນີ້ ຄັນວ່າເຮົາເຮັດຕາລາງ ກໍຕາລາງເຮົາມັນຢູ່ຕ່ຳເດ້ ມັນກໍຈະກະເທີນ ກະເທີນ ກໍຈະວ່າເຮົາແຫຼະ ເຕາະ ເກາະອອກໄປອີກ ເຮັດສ່ຳນັ້ນ ເຂົ້າໃຈ ເຂົ້າໃຈ ສ່ຳນີ້ກໍສຸດຍອດແລ້ວນີ້ ໄຟຟ້ານີ້ກໍມີແລ້ວ ແຕ່ວ່າໄຟຟ້ານີ້ເຈົ້າເສຍຈັ່ງໃດ? ຕອນເສຍລາຍເດືອນເອົານຳເຂົາ ໂອ້ ໄປຕໍ່ນຳເພິ່ນ ພໍ່ສ່ຽວ ໂອ້ ຢູ່ເຮືອນຫຼັງນັ້ນເຮົານັບຖືລາວມາແຕ່ໃດເນາະ ສ່ຽວກັບພໍ່ຕັ້ງແຕ່ລຸ້ນພໍ່ແຫຼະ ເພິ່ນກໍເລີຍໃຫ້ຕໍ່ ເດືອນລະເທົ່າໃດໄຟຟ້ານີ້? ເຮົາຕໍ່ຊຸດແລກ ຕໍ່ເດືອນແລກນະ ເຮົາເສຍ 20 ພັນ ໂອ້ ບັດເດືອນສອງກະ 10 ພັນ ເດືອນສາມກະ 10 ພັນ ເດືອນສີ່ມານີ້ ເຮົາກໍຈະຢູ່ 30 ພັນ ໂອ້ ບັດເດືອນຫ້າ ເດືອນທີຫ້າ ເຮົາມາຈ່າຍຄ່າໄຟເດືອນທີຫ້ານີ້ກະ 20 ພັນ ອໍ ເຮົາມາຈ່າຍອີກເດືອນທີຫົກນີ້ກະ ຄືໄດ້ 10 ກວ່າພັນ ຄືໄດ້ແພງຂຶ້ນແພງລົງ ມັນຂຶ້ນກັບຫຍັງ ຄືໄດ້ແພງຂຶ້ນ ມັນຂຶ້ນຢູ່ກັບລາວໃຊ້ໄດ້ ເຮົາຄິດແບບນີ້ ເພາະວ່າເດືອນກ່ອນນັ້ນ ຕອນເຮົາມາຕໍ່ຕອນແລກນະ ລາວບໍ່ມີໄດ້ ລາວມີແຕ່ໃຕ້ດອກໄຟສອງດອກ ອໍ ເຮົາກໍ ສາມດອກເທິງເຮືອນເຮົາ ມາໄລຍະໜຶ່ງແຫຼະ ລາວແປງໄດ້ ລາວໃຊ້ໄດ້. ລາວກໍໃຊ້ເຫິງເຕີບຢູ່ ເປັນເດືອນຢູ່. ແລ້ວມັນກໍສູງຂຶ້ນ ສູງຂຶ້ນ ເຮົາກໍປົກກະຕິ ເພາະວ່າເຮົາໃຊ້ເພີ່ມ. ໂອ້ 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 ມາແລ້ວບັດນີ້ໄດ້ລາວຕາຍອີກ. ໄດ້ຫາບໍ່ຕາຍ ແຕ່ນ້ຳບໍ່ຂຶ້ນຫັ້ນນະ. ໂອ້ ແລ້ວກໍບໍ່ໄດ້ໃຊ້ອີກ ບໍ່ໄດ້ໃຊ້ມາກໍຫຼາຍເດືອນເຕີບຢູ່ 2-3 ເດືອນຢູ່. ດຽວນີ້ໄດ້ແລ້ວບໍ່? ບາດເດືອນນີ້ນີ້ລະມັນໃຊ້ໄດ້ອີກນີ້ ເດືອນຕົວນີ້. ກໍແຕ່ວ່າມັນຊິຂຶ້ນອີກສ່ຳໃດ ເຮົາກໍຍັງບໍ່ທັນຮູ້ ເພາະວ່າຄັນວ່າພື້ນໄຟກໍເນາະ. ບາດເດືອນຕົວນີ້ນີ້ລະພັດໃຊ້ຫຼາຍ ໃຊ້ດຸກວ່າເກົ່າ ເພາະວ່າມັນ ລູກຫຼານເພິ່ນມາເບິ່ງແມ່ໃຫຍ່ ແມ່ໃຫຍ່ນະບໍ່ສະບາຍດຽວນີ້. ໂອ້ ແມ່ໃຫຍ່ນະປ່ວຍຢູ່. ບັດນີ້ລູກຫຼານກໍໄປຫຸ້ມໄປເຕັມຢູ່ຫັ້ນ ເຂົາກໍອາບນ້ຳອາບທ່າຢູ່ຫັ້ນ. ລາວກໍໃຊ້ນ້ຳຫຼາຍຂຶ້ນກວ່າເກົ່າຫັ້ນນະ. ແຕ່ວ່າມັນກໍຊິເສຍໜ້ອຍເສຍຫຼາຍ ມັນກໍຕົກຢູ່ກັບເຮົາ. ໂອ້ ເຂົາມາເກັບຄ່າໄຟປຶບ ເຮົາກໍໃຫ້ເຂົາ. ເດືອນໃດເຮົາບໍ່ມີເງິນ ເຮົາກໍບອກກັບລາວວ່າເຮົາຍັງບໍ່ທັນມີເງິນ ເຮົາບໍ່ມີເງິນຈ່າຍແລ້ວ ເດືອນນີ້ໃຫ້ພໍ່ຈ່າຍໄປກ່ອນ ບັດເຮົາໄດ້ເງິນແລ້ວເຮົາໃຫ້ນຳພໍ່ນຳຫຼັງ. ລາວກໍໃຫ້ ອອກໃຫ້ກ່ອນ ລາວກໍອອກໃຫ້ກ່ອນໂລດ ລາວກໍໃຫ້ໂລດ ບໍ່ຍາກ. ເຂົ້າໃຈ ເຂົ້າໃຈ. ບັດເຮົາໄດ້ເງິນຫຼາຍມາປຶບ ເຮົາກໍໃຫ້ລາວ ເຮີ້ຍ ລ່ວງໜ້າເລີຍ ລ່ວງໜ້າເລີຍ. ເຮົາຄິດວ່າ 3 ເດືອນເດີ. ບັດໝູ່ມາເກັບປຶບ ລາວວ່າບໍ່ໄດ້ເດີ ເງິນນີ້ 3 ເດືອນ ໄດ້ແຕ່ 2 ເດືອນເດີ ເພາະວ່າເດືອນນີ້ໃຊ້ສ່ຳນີ້ ເງິນເຮົາໃຫ້ໄດ້ສ່ຳນັ້ນ. ມັນກໍອີງຕາມໄປໃນຫັ້ນ. ທີ່ຈິງນະ ເຮົາໃຊ້ສ່ຳນີ້ ເຮົາກໍເສຍສ່ຳເກົ່າແລ້ວ ເຮົາບໍ່ໄດ້ໃຊ້ເພີ່ມ ໃນຄວາມຄິດຂ້ອຍເດີ. ເຈົ້າໃຊ້ແຕ່ຫຼອດໄຟຫຼອດດຽວເນາະ ມີຫຍັງຈະໃຊ້ ຫຼອດໄຟຫຼອດດຽວແຫຼະກັບ ສາກໂທລະສັບກໍສ່ຳນັ້ນ. ມັນບໍ່ກີ່ໂວນດອກ ແຕ່ເຮົາກໍ ບໍ່ແລ້ວ ເຮົາກໍຮັບເສຍ ມັນແບບ ຫານກັນເລີຍວ່າຊັ້ນລະ. ບໍ່ໄດ້ຫານແລ້ວ ເຮົາຮັບເສຍຜູ້ດຽວເລີຍ ເຮົາຂໍຕໍ່ນຳລາວເດ້. ລາວວ່າຖ້າວ່າໂຕຮັບເສຍຜູ້ດຽວນີ້ກໍໜັກໂຕ ຄັນໜັກເຮົາແຫຼະ ເຮົາບໍ່ຕໍ່ ເຮົາກໍບໍ່ມີໃຊ້ບາດນີ້. ເອົ້າ ຄືເປັນຈັ່ງຊັ້ນນະ. ອ້າວ ຄັນເຮົາບໍ່ມີ ເຮົາບໍ່ໄດ້ຕໍ່ນຳລາວ ເຮົາກໍບໍ່ມີໃຜໃຊ້ເດ້. ກໍເຂົ້າໃຈຢູ່ ແຕ່ວ່າ ບາດນີ້ມັນຕົກມາເດືອນເຮົາບໍ່ທັນ ບາດນີ້ເຮົາບໍ່ທັນ 2 ເດືອນ 3 ເດືອນ ເຮົາໄປຫາເງິນບໍ່ໄດ້ເດ້. ເຮົາກໍອາໄສແຕ່ວ່າເງິນອ້າຍກັບນ້ອງຍື່ນໃຫ້ບໍ່ນະ. ບໍ່ ເພິ່ນກໍຈ່າຍຄືກັນບໍ່? ເພິ່ນກໍຈ່າຍໃຫ້ໂລດ. ບໍ່ ເພິ່ນກໍຈ່າຍສ່ຳກັນບໍ່? ຈ່າຍສ່ຳກັນຫັ້ນແຫຼະ. ເອົ້າ ຄືວ່າເຈົ້າຮັບຈ່າຍຜູ້ດຽວນີ້ ສະແດງວ່າລາວບໍ່ໄດ້ຈ່າຍ ຫຼືເຈົ້າຈ່າຍຜູ້ດຽວເລີຍ? ກໍເຮົາຈ່າຍຜູ້ດຽວເລີຍ ຖ້າວ່າເຮົາມີເງິນນະ. ແຕ່ວ່າໃນເຮືອນລາວ ໃນເຮືອນລາວ ລາວກໍຈ່າຍຂອງລາວ? ບໍ່ໄດ້. ບໍ່ ບໍ່. ສະແດງວ່າໃນເຮືອນລາວເຈົ້າກໍຈ່າຍ? ເຮົາຈ່າຍແຫຼະ. ອ້າວ ຫາກແຕ່ວ່າຍາມເຮົາບໍ່ມີ ຍາມເຮົາຫາບໍ່ທັນບໍ່ໄດ້ 2 ເດືອນ 3 ເດືອນກໍຢ່າ ລາວເປັນຜູ້ຈ່າຍ. ບາດເຮົາຫາມາໄດ້ກໍລາວກໍບໍ່ທວງ. ມັນກໍເປັນແບບນັ້ນນະ ລາວກໍຄິດວ່າເຮົາກໍລູກ ຈຸນເຈືອກັນເນາະ ເຮົາກໍພໍ່ ໂອເຄ ນັບຖືລາວພໍ່ ແບບມີແນວຢູ່ແນວກິນ ເຮົາກໍແບ່ງລາວ ລາວກໍແບ່ງເຮົາຫັ້ນນະ ລາວກໍຖິ້ມບໍ່ໄດ້ຫັ້ນນະ. ໂອເຄ ໂອເຄ ເຂົ້າໃຈລະ. ເພິ່ນນະຊ່ອຍເຫຼືອກັນ ຍາມບໍ່ມີທາງນີ້ ບໍ່ມີຂາດເຂີນກໍເອົາທາງພຸ້ນຊ່ອຍກ່ອນ. ແມ່ນ. ເຂົ້າໃຈ ເຂົ້າໃຈ. ຄັນວ່າເພິ່ນວ່າເຮົາຕໍ່ນຳໄທບ້ານແບບອັນນັ້ນນີ້ ເຂົາກໍຊິເຈືອຈຸນໃດ໋. ແມ່ນ. ເຂົາກໍຊິບົ່ນຊິວ່າ. ແມ່ນແຫຼະ. ຄືອັນນີ້ພັດລາວພັດບໍ່ບົ່ນບໍ່ວ່າ ລາວບໍ່ເວົ້າ ມີແຕ່ວ່າມັນບໍ່ມີ ເຮົາມີເຮົາກໍໃຫ້ກ່ອນ. ໂອເຄ. ແລ້ວ ແລ້ວກໍແລ້ວໄປ. ເອົ້າ ອັນນະ ຈັ່ງວ່າກັນອີກເທື່ອໜຶ່ງ. ມື້ນີ້ກໍເລີຍມາຢ້ຽມເບິ່ງກ່ຽວກັບລໍ້ລົດເຂັນ ກະຊິຫຼັງສົງການຈັ່ງຊິມາປ່ຽນລໍ້ໃຫ້ເນາະ ເພາະວ່າຂົນສົ່ງເຂົາປິດເດ້ຊ່ວງນີ້. ຫຼັງສົງການກໍລໍຄອຍ. ຖ້າວ່າອ້າຍເວົ້າວ່າ ຫຼັງສົງການເນາະ ບ້ານເຮົາໃຊ້ໂຕນີ້ໄປ ຖ້າວ່າມັນ ເຮົາຂໍສ້ອມແປງໄດ້ບໍ່? ຄືນິ້ວມັນຫັກນີ້ ເຮົາກໍຢາກຮັດຢາກຫຍັງໄວ້ກ່ອນຫັ້ນນະ. ແມ່ນ. ມັນ ເຮົາສາມາດເຮັດໄດ້ບໍ່ຫັ້ນນະ? ມັນບໍ່ຜິດກະຕິກາທາງນັ້ນບໍ່? ບໍ່ ບໍ່ ບໍ່ຜິດ ບໍ່ຜິດ. ເຮົາກໍຢາກຮູ້ລາຍລະອຽດເນາະ. ແມ່ເພິ່ນກໍວ່າ ເຈົ້າຊິແປງຈັ່ງໃດກໍແປງໂລດ ມັນເປັນຂອງເຈົ້າແລ້ວ ເພິ່ນວ່າ. ແຕ່ວ່າທາງຮ້ານນັ້ນ ທາງຮ້ານນັ້ນມັນບໍ່ໄດ້ມີຫຍັງດອກ. ທາງຮ້ານບໍ່ມີບັນຫາດອກ. ແຕ່ວ່າແມ່ເພິ່ນວ່າເຮັດໂລດ ເຮັດຈັ່ງໃດໃຫ້ມັນແຂງແຮງ ໃຫ້ມັນປອດໄພ ເຮັດໂລດ. ເພິ່ນກໍເຫັນເຈົ້າມື້ນັ້ນແຫຼະ ໂອ້ຍ ຊື້ໃຫ້ເພິ່ນດີຕົນ ເພາະວ່າມັນຢາກລົ້ມ ມັນຢາກຫັກແດ່. ກໍຄືວ່າແຫຼະເນາະ ມັນກໍ ຖ້າວ່າມັນງ່ຽງໜ້ອຍໜຶ່ງ ມັນກໍໄປແຮງໂລດນະ ໂຕນີ້ ເພາະວ່າມັນ ເພາະວ່າຕີນມັນບໍ່ແຂງແຮງເນາະ. ເອີ ຕີນບໍ່ແຂງແຮງ ຕີນມັນອ່ອນ ພໍມັນຕົກຂຸມເບື້ອງໜຶ່ງປຶບນີ້ ມັນກະເອນໄປແຮງໂລດນະ ເຮົາເອົາທັນກະທັນ ເຮົາເອົາບໍ່ທັນກະຫັກແບບນັ້ນແຫຼະ. ແມ່ນໆໆ ກະຈັ່ງວ່າມັນກະຢູ່ໃນສະຖານທີ່ ຄັນວ່າແປ້ນຫຍັງນີ້ ເຮົາກະພໍອອກທັນໄດ້. ຖ້າວ່າມັນມີອຸປະສັກແບບມີຕໍໄມ້ ຕໍຫຍ້າ ຕໍຫຍັງກະຄືວ່າຫັ້ນແຫຼະ. ເອີ ໄປບໍ່ໄດ້. ເອີ. ເອົາ ໄປພີ່ນ້ອງ ມື້ນີ້ກະຊິຊ່ຳນີ້ກ່ອນບາດນີ້. ເວົ້າກັນສອງເລື່ອງມື້ນີ້ ເລື່ອງລົດລໍ້ເຂັນ ຫຼັງສົງການກະຊິໄດ້ມາປ່ຽນໃຫ້ເພິ່ນ ກະຊິໄດ້ສັ່ງອໍເດີໄວ້ກ່ອນ ເພື່ອຮອດນັ້ນເພິ່ນສົ່ງມາ. ແລ້ວບາດນີ້ເລື່ອງ ຄັນວ່າບຸນຮອດຈອດເຖິງ ກະຊິເວົ້າເລື່ອງກ່ຽວກັບສ້ອມແຊມເຮືອນເພິ່ນ. ເອີ ສ້ອມແຊມ ເພິ່ນວ່າສ້ອມແຊມນີ້ກະ ຄັນໃນຄວາມໝາຍຂອງຂ້ອຍ ສ້ອມແຊມກໍຄືເອົາຕົວເກົ່າມາແປງໃຫ້ມັນໃໝ່ ແຕ່ອັນນີ້ມັນ ຕົວເກົ່າມັນກໍໃຊ້ບໍ່ໄດ້ ກໍຊິມີແຕ່ເອົາໄມ້ເກົ່າມາ ເອີ ມາຈັ່ງໃດແດ່ ມາເສີມ ເອີ ມາເສີມ ເອົາໄມ້ເກົ່າມາເສີມກັບຕົວໃໝ່. ເອີ ແຕ່ວ່າຫຼັງເກົ່ານີ້ກະ ມັນໃຊ້ບໍ່ໄດ້ ຄັນວ່າຊິໃຫ້ມັນຍົກສູງເນາະ. ແມ່ນ ມັນຕ້ອງຊື້ເສົາໃໝ່ເຮັດໃໝ່ ແຕ່ວ່າໄມ້ພວກນີ້ມັນກໍໃຊ້ໄດ້ເບິດ ພວກປອກພວກແປ້ນຄືຄາວ ບາງເສັ້ນກໍໃຊ້ໄດ້ ເຮົາກໍບໍ່ໄດ້ຊື້ເບິດຊຸອັນ ແຕ່ກໍເບິ່ງຕາມເຫດຕາມປັດໄຈ ຖ້າວ່າມີຜູ້ໃຫ້ເຮັດໃຫ້ກໍມ້າງຕົວນີ້ກໍ ແລ້ວຄ່ອຍມາຄິດໄລ່ວ່າ ເອີ ເສັ້ນຕົວໃດນີ້ມັນໃຊ້ໄດ້ ຈັ່ງວ່າກັນ ເຮົາຈັ່ງຊື້ຕົວມັນບໍ່ມີ. ແມ່ນ ຕົວມັນມີແລ້ວເຮົາກໍບໍ່ຊື້. ແມ່ນ ຕາມນີ້ນະ. ເລື່ອງລາຄານີ້ຍັງບໍ່ຮູ້. ການເຮັດເຮືອນນີ້ມັນຕ້ອງຍາມໃດເພິ່ນຈັ່ງບອກລາຄາໄດ້? ຕ້ອງໃຫ້ເບິ່ງແບບເຮືອນກ່ອນນະຈັກເນາະ. ແມ່ນ ເຂົາໃຫ້ເບິ່ງແບບ ໃຫ້ເຂົາຮູ້ແບບ ຮູ້ລັກສະນະກ່ອນ ເຂົາຈັ່ງເວົ້າລາຄາໄດ້. ເອີ ແມ່ນໆ ຊ່າງເຂົາຜູ້ເຮັດນະກະ ເຂົາກໍຈັ່ງຊິຮູ້ວ່າ ເອີ ແບບນີ້ມັນງ່າຍ ແບບນີ້ມັນຍາກ ເຂົາກໍຈັ່ງຊິປະເມີນຖືກ. ໂອເຄ ຕາມນັ້ນແຫຼະ ມື້ໜ້າມື້ໃນຊິມາໃໝ່. ເອີ ເອີ ບໍ່ຫຼັງສົງການກະຊິຫຼັງສົງການນັ້ນແຫຼະ. ບໍ່ໄດ້ເກີນກວ່ານີ້ດອກ. ໂອເຄ ເອົາ ໄປພີ່ນ້ອງ ຂອບອົກຂອບໃຈ ຂອບພະຄຸນທີ່ຮັບຊົມມາ. ສະບາຍດີ ສະບາຍດີ ຂອບອົກຂອບໃຈຫຼາຍໆເດີທີ່ຮັບຊົມເຮົາ. ໂດຍ ຂໍບຸນກຸສົນນີ້ແບ່ງປັນໄປໃຫ້ຮອດຈອດເຖິງທຸກໝ່ອງທຸກບ່ອນ. ໂດຍ ເອົາ ຄັນຢາກຖືກເລກຖືກຫວຍກະເອົານຳກັນນັ້ນແຫຼະ. 588 ຄັນຊ່ວຍກະຊ່ວຍໄປນຳກັນ. ເອີ ໂອເຄ ໂອເຄ ຄັນວ່າຖືກກະຖືກໄປນຳກັນ. ເອີ ເຮົາກະໝັ້ນໃຈໂຕນີ້ນະ. ໂອເຄ ໃນວັນຈັນຊິມານີ້. ເອົາ ຂໍຂອບອົກຂອບໃຈຫຼາຍໆ ສາທຸ ພີ່ນ້ອງເອີຍ ຢູ່ດີມີແຮງ. ສາທຸ.